ມາເອົານຳຂ້ອຍນີ້ ມາເອົານຳຂ້ອຍ ຂ້າມມາ ຂ້າມມາ. ບໍ່ຈັບ ບໍ່ຈັບ. ຈະໄດ້ຫຍັງ? ຂອບໃຈລູກ ຂອບໃຈ ຂອບໃຈ. ໃຊ່ ຈະໄດ້ຫຍັງ? ໂອ້ ບາດມາຊ່ອງຂອງລາວແດ່. ອາຫານແລງລາວພໍດີ ຕຳບັກຖົ່ວຂຶ້ນ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕຸກອີກຄືເກົ່າເດີ. ມາພີ່ນ້ອງ ມາມື້ນີ້ສາວຕຸກກໍຈະມາເວົ້າເຖິງເລື່ອງຂອງນ້ຳໃຈຂອງຄົນໄທທີ່ມີຕໍ່ເດັກນ້ອຍລາວເນາະພີ່ນ້ອງເນາະ ທີ່ມີຕໍ່ເດັກນ້ອຍຊົນນະບົດລາວເນາະພີ່ນ້ອງເນາະ. ຄືສາວຕຸກນະໄດ້ໄປເລື່ອນເຫັນຕິກຕັອກເນາະພີ່ນ້ອງເນາະ ໄດ້ໄປເຫັນຊ່ອງຊ່ອງໜຶ່ງເນາະພີ່ນ້ອງ ທີ່ເພິ່ນນະມີນ້ຳໃຈຕໍ່ຄົນລາວເນາະພີ່ນ້ອງເນາະ. ເຊິ່ງເພິ່ນເອງກະເປັນຄົນໄທເນາະພີ່ນ້ອງ ເປັນຄົນໄທທີ່ຮັກ ແລະ ຫວັງດີຕໍ່ຄົນລາວເນາະພີ່ນ້ອງເນາະ. ເຊິ່ງເພິ່ນເອງກະແບບວ່າເຖິງຂະໜາດໄປຂ້າມນ້ຳໂຂງນະ ມາເພື່ອມາບໍລິຈາກເຂົ້າຂອງໃຫ້ກັບເດັກນ້ອຍລາວເນາະພີ່ນ້ອງເນາະ ຢູ່ແຖວຊົນນະບົດເນາະພີ່ນ້ອງເນາະ. ຊື່ເພິ່ນນັ້ນກໍຄື ຊື່ຊ່ອງຂອງເພິ່ນເນາະພີ່ນ້ອງເນາະ ນັ້ນກໍຄືບ່າວແມັກເນາະພີ່ນ້ອງເນາະ. ເຊິ່ງເພິ່ນເອງນະເປັນຄົນທີ່ມີນ້ຳໃຈເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຊິບໍ່ໃຫ້ຄົນລາວນະຮັກຄົນໄທໄດ້ຈັ່ງໃດ? ຊິບໍ່ໃຫ້ຄົນລາວນະໃຫ້ກຳລັງໃຈຄົນໄທທຸກສະຖານະການໄດ້ຈັ່ງໃດເນາະພີ່ນ້ອງເນາະ. ເພາະເຫດຜົນນີ້ແຫຼະພີ່ນ້ອງ ເປັນຫຍັງຄົນລາວຄືຮັກຄົນໄທແທ້ເນາະພີ່ນ້ອງເນາະ. ທີ່ຜ່ານມາກະໄປທຳມາຫາກິນກະຢູ່ທີ່ປະເທດໄທເນາະພີ່ນ້ອງເນາະ. ຍາມເກີດເຫດເພດໄພກະມີແຕ່ປະເທດໄທເຂົ້າມາຊ່ວຍເນາະພີ່ນ້ອງເນາະ. ແລ້ວມາຕອນນີ້ກະເພິ່ນກະໄດ້ເຂົ້າມາຊ່ວຍເດັກນ້ອຍລາວຢູ່ແຖວຊົນນະບົດເນາະພີ່ນ້ອງເນາະ. ເຊິ່ງເພິ່ນກະເຫັນຄວາມທຸກຄວາມຍາກ ເຫັນຄວາມລຳບາກຂອງຄົນລາວ ເພິ່ນກະໄດ້ມາບໍລິຈາກເຂົ້າຂອງໃຫ້ກັບຄົນລາວເນາະພີ່ນ້ອງເນາະ. ເຊິ່ງຕຸກໆເຫັນບັນຍາກາດ ເປັນພາບບັນຍາກາດທີ່ແບບວ່າຄ່ອນຂ້າງແບບວ່າມີຄວາມສຸກ ແລ້ວກະດີໃຈເນາະພີ່ນ້ອງເນາະ. ດີໃຈທີ່ທາງຄົນໄທນະຮັກຄົນລາວເຖິງຂະໜາດນີ້ເນາະພີ່ນ້ອງເນາະ. ມາພີ່ນ້ອງ ດຽວເຮົາມາຊົມຄລິບທີ່ເພິ່ນເອົາເຂົ້າຂອງມາແຈກໃຫ້ເດັກນ້ອຍຊົນນະບົດລາວເນາະພີ່ນ້ອງເນາະ. ກ່ອນອື່ນເບິດ ສາວຕຸກກໍຕ້ອງຂໍອະນຸຍາດທາງເຈົ້າຂອງຄລິບ ເພື່ອເອົາຄລິບມານຳສະເໜີເດີ. ມາພີ່ນ້ອງ ມາເບິ່ງຄລິບໄປນຳກັນກັບສາວຕຸກເນາະພີ່ນ້ອງເນາະ. ຊິແຈກຂະໜົມ. ໂອ້ຍ ແລ່ນໜີ. ອ້າວ ທ່ານີ້ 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 ແຖວ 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 ເຂົ້າແຖວ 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 ເຂົ້າແຖວ. ໄດ້ທຸກຄົນ ໄດ້ທຸກຄົນ ເຂົ້າແຖວ ເຂົ້າແຖວ ແຖວ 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 ແຖວ. ເລີກຮຽນພໍດີ. ແຖວດຽວເດີ ເອົາແຖວດຽວ ແຖວດຽວ. ໄດ້ທຸກຄົນ ເຂົ້າແຖວ. ດຽວເອົານົມມາໃຫ້. ເຂົ້າແຖວແລ້ວວະເນຍ. ໃສ່ແຖວເຈົ້າ ໄປຕໍ່ທ້າຍພຸ້ນ ໄປຕໍ່ທ້າຍພຸ້ນ. ໂອ້ຍ ໃສ່ລະແຖວ ພຸ້ນ ພຸ້ນ ໄປຕໍ່ທ້າຍ ໄປຕໍ່ທ້າຍ ຕໍ່ທ້າຍ. ເອົ້າ ລຸງມີຫຍັງ? ມີ ດຽວແຈກໝີ່ມາຕົ້ມເດີ. ໂອເຄ ໂອເຄ. ຢູ່ໂຮງຮຽນບ້ານຫຍັງ? ບ້ານສະຕິຂາວ ບ້ານສະຕິຂາວ. ຂຶ້ນເມືອງຫຍັງລູກ? ເມືອງຕະໂອ້ຍ ເມືອງຕະໂອ້ຍ. ອ່ະ ແຈກເລີຍ ຍາຍມີ ມີຈັກຫໍ່? ເຫຼືອມີຊ້ຳ. ເອົາຄົນລະຫໍ່ກ່ອນ ຖ້າມັນເຫຼືອຈັ່ງໃສ່ອີກເດີ. ຖ້າມັນເຫຼືອແຈກຂະໜົມມາ. ເອົາ ຖ້າມັນເຫຼືອຕື່ມຂະໜົມເອົາ. ໄດ້ແລ້ວ ໄດ້ແລ້ວ ຢືນຢູ່ໝ່ອງເກົ່າກັນເດີ ຢ່າຟ້າວແຕກແຖວເດີ. ບັດຫ່າຊິແຕກສອງເທື່ອເດີ. ຢືນຢູ່ນີ້ລະ ຢືນ ຢືນຢູ່ທ່າ ບອກໝູ່ແດ່. ແຖວ ຕໍ່ ຕໍ່ ຕໍ່ແຖວ. ແຖວ ບອກແລ້ວ ເຂົ້າແຖວ. ຢືນຢູ່ນີ້ ຢືນຢູ່ນີ້. ນີ້ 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 ໄດ້ທຸກຄົນ ຢືນຖ້າເດີ ຖ້າເດີ ຖ້າເດີ. ຢືນຢູ່ກັບທີ່ນີ້ແຫຼະ ແລ້ວຊິໃຫ້ອີກຮອບໜຶ່ງ. ເອົາກາງຂ້າງທາງເລີຍຄັບ. ກຳລັງເລີກຮຽນເດີຄັບ ພໍດີໄດ້ໝີ່ມາຕົ້ມ ແລ່ນໜີກັບປານນັ້ນ. ຮະ? ຂອບໃຈຄ່ະ ເພິ່ນວ່າ. ເພິ່ນຮູ້ຈັກວ່າເປັນຄົນໄທນະ. ລຸງມາແຕ່ໄທເດີ. ໂອ້ ຄືຮູ້ຈັກເປັນຄົນໄທ. ຄັບ. ເບິ່ງເລກລົດບໍ່? ເລກລົດ ເລກລົດໄທ ມາແຕ່ໄທເດີ. ລຸງເຄີຍເອົາຜ້າມາແຈກຢູ່ບ້ານຫຼັງນີ້ນີ້ ເສື້ອໃໝ່ມາແຈກຢູ່. ໂອ້ ຈັກນົບເອົາເວີຍ. ດຽວຖ້າອີກ ຊິໄດ້ອີກຮອບໜຶ່ງ. ຖ້າເດີ ຖ້າ ຖ້າ ດຽວເອົາມາຢາຍອີກເດີ. ນັບ ຄືບໍ່ໃສ່ເອົາ? ໃສ່ ໃສ່ ໃສ່. ຄືເກົ່າອີກ. ມັນບໍ່ເກົ່າດອກ ໃສ່ໃຫ້ມັນເກົ່າ. ໂອເຄ ໄປ. ບໍ່ຈັກຍ່າງ. ໃຫ້ຊື່ໆ ໃຫ້ຊື່ໆ ມັນເປັນໄປໄດ້ຈັ່ງໃດ? ຫ້າ ຫົກ ເຈັດ ແປດ ເກົ້າ 10 ຍິ້ມ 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 ຄ່າຍິ້ມອີກ 10 ມານຳຂ້ອຍນີ້ ມານຳຂ້ອຍ ຂ້າມມາ ຂ້າມມາ ບໍ່ຈັບ ບໍ່ຈັບ ຈະໄດ້ຫຍັງ? ຂອບໃຈລູກ ຂອບໃຈ ຂອບໃຈ ໃຊ່ ຈະໄດ້ຫຍັງ? ໂອ້ ບາດມາສ່ອງຂອງລາວແດ່ ອາຫານແລງລາວພໍດີ ຕຳບັກຖົ່ວຂຶ້ນ ອັນນີ້ສົ້ມໝູ ສົ້ມໝູປ່າ ຂອບໃຈລູກ ຂອບໃຈ ເອົາໄປອີກ ໃຫ້ລູກລ່ຳລວຍ ຖ້າກ່ອນ ດຽວຊິເອົາປາປ໋ອງໃຫ້ແປັບໜຶ່ງ ຈົກຫາກ່ອນ ລາວຊຽນຢ້ານຈັກໜ່ອຍ ຄົນແປກໜ້າລາວ ຊຽນຢ້ານຊັ້ນບໍ່? ຮະ? ຊຽນຢ້ານຊັ້ນບໍ່? ແມ່ບໍ່ຮູ້ ໂອ້ຍ ເອົານີ້ ວ່າ ເອົາ ຂອບໃຈລູກເອີຍ ຂອບໃຈ ຂອບໃຈ ໂຊກດີພໍ້ກັນເດີ ໃຫ້ລູກລ່ຳລວຍ ມາແຕ່ໄທ ຮູ້ຈັກໄທບໍ່? ແມ່ບໍ່ຮູ້ເລີຍ ບໍ່ຮູ້ເລີຍ ເອົາກົບໄປນຳ ຂອບໃຈເດີລູກເດີ ປ້າ ໂຊກດີ ຄືຂາດແທ້ ຄືສອນໄດ້ ໄປແລ້ວເດີ ລາວກໍຊົງຕື່ນໆ ຢ້ານໆ ຈັກໜ່ອຍ ເທິງບໍ່ຮູ້ຄວາມລາວແດ່ ເທິງຢ້ານແດ່ລະ ໄປມືດໆ ຍ່າງມາຜູ້ດຽວ ແລ້ວໄປຕ່າວ ອັນ ບ້ານເຮົາກໍວ່າຫາແນວກິນແລງໄວ້ ໄປສອນປຸບປັບປຸບປັບມານະ ນີ້ ໄປຜູ້ດຽວລາວ ແຕ່ລາວກໍຍັງຫານກ້າຈອດເອົາເຄື່ອງເອົາຂອງນຳເຮົາຢູ່. ນີ້ພີ່ນ້ອງ ພໍເຫັນແບບນີ້ແລ້ວ ແລ້ວກະແຮ່ງເຮັດໃຫ້ຄົນລາວນະຮັກຄົນໄທມາກຍິ່ງຂຶ້ນເນາະ ພີ່ນ້ອງເນາະ. ສາວຕຸກເອງນະຍັງຮູ້ສຶກດີ ຮູ້ສຶກດີ ແລ້ວກະຮູ້ສຶກຂອບຄຸນເນາະ ທີ່ທາງຄົນໄທນະຮັກຄົນລາວຄືກັບຄົນລາວຮັກຄົນໄທເນາະ ພີ່ນ້ອງເນາະ. ເຊິ່ງເພິ່ນເອງກະໄດ້ໄປແຈກຢາຍເຂົ້າຂອງໃຫ້ກັບເດັກນ້ອຍຢູ່ແຖວຊົນນະບົດເນາະ ພີ່ນ້ອງເນາະ ເພາະວ່າຢູ່ແຖວຊົນນະບົດນະ ກະຄ່ອນຂ້າງມີຜູ້ທຸກຍາກລຳບາກກະຄ່ອນຂ້າງຫຼາຍເນາະ ພີ່ນ້ອງເນາະ. ເພາະວ່າຢູ່ແຖວຊົນນະບົດນະ ເດັກນ້ອຍທີ່ລຳບາກກະຄ່ອນຂ້າງຫຼາຍ ບາງຄົນກະບໍ່ມີຮອດເກີບຊິໃສ່ ບາງຄົນກະບໍ່ມີຮອດເສື້ອຊິໃສ່ໄປໂຮງຮຽນເນາະ ພີ່ນ້ອງເນາະ. ເຊິ່ງທາງເດັກນ້ອຍລາວກຸ່ມນີ້ກະໂຊກດີທີ່ມີຜູ້ໃຈບຸນເນາະ ພີ່ນ້ອງເນາະ ໄດ້ມາບໍລິຈາກເຂົ້າຂອງໃຫ້ເນາະ ພີ່ນ້ອງເນາະ. ສາວຕຸກກໍຕ້ອງຂໍຂອບຄຸນເນາະ ທີ່ທາງຄົນໄທນະມີເມດຕາຕໍ່ເດັກນ້ອຍລາວເຖິງຂະໜາດນີ້ເນາະ ພີ່ນ້ອງເນາະ. ເຊິ່ງຢູ່ແຖວຊົນນະບົດນະ ຄ່ອນຂ້າງລຳບາກ ພີ່ນ້ອງ ເພາະວ່າພໍ່ແມ່ກໍບໍ່ໄດ້ໄປຫາເງິນເນາະ ພີ່ນ້ອງ. ພໍ່ແມ່ກໍຫາເງິນຢູ່ແຖວພູແຖວເຂົາ ຫາໜໍ່ໄມ້ ຫາສ້ອນປູສ້ອນປາໄປກິນຕາມທຳມະຊາດເນາະ ພີ່ນ້ອງເນາະ. ເຊິ່ງສາວຕຸກເອງກໍເຄີຍເຫັນໃນຊ່ອງຢູທູບຂອງຢູທູບສາຍບຸນເນາະ ທີ່ເຂົາເຈົ້ານະມັກໄປຖ່າຍຄລິບທີ່ຢູ່ແຖວຊົນນະບົດເນາະ ພີ່ນ້ອງເນາະ. ສາວຕຸກກະມັກເບິ່ງເນາະ ພີ່ນ້ອງເນາະ. ເຊິ່ງເຈົ້າຂອງຊ່ອງທີ່ເຂົາເຈົ້າໄປຖ່າຍນະ ກະຄືເພິ່ນກະມີຜູ້ສະໜັບສະໜູນເນາະ ພີ່ນ້ອງເນາະ. ສ່ວນມາກກະຢູ່ທາງປະເທດໄທ ແລ້ວກະຢູ່ແຖວຕ່າງປະເທດເນາະ ພີ່ນ້ອງເນາະ. ສາວຕຸກເອງກໍຕ້ອງຂໍຂອບຄຸນທາງຄົນໄທ ແລ້ວກະທາງຕ່າງປະເທດທີ່ມີນ້ຳໃຈຕໍ່ຄົນລາວ ທີ່ເຫັນຄວາມລຳບາກຂອງເດັກນ້ອຍລາວຢູ່ແຖວຊົນນະບົດ ເພິ່ນກໍໄດ້ສົ່ງເງິນມາຊ່ວຍເຫຼືອເນາະ ພີ່ນ້ອງເນາະ. ສາວຕຸກເອງກໍຕ້ອງຂໍຂອບຄຸນເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຊິບໍ່ໃຫ້ຄົນລາວຮັກຄົນໄທໄດ້ຈັ່ງໃດນະ ພີ່ນ້ອງ. ທຸກຢ່າງທີ່ເກີດເຫດເພດໄພຕໍ່ຄົນລາວ ຕໍ່ປະເທດລາວ ຄົນໄທນະຈະເປັນຄົນຍື່ນມືເຂົ້າມາຊ່ວຍທຸກສະຖານະການ. ສາວຕຸກເອງກະຢາກຂໍໃຫ້ສິ່ງດີໆ ແລ້ວກະມິດຕະພາບດີໆແບບນີ້ນະ ຢູ່ກັບຄົນໄທ ແລ້ວກະຄົນລາວແບບນີ້ຕະຫຼອດໄປເນາະ ພີ່ນ້ອງເນາະ. ເພາະວ່າສາວຕຸກເຊື່ອໄດ້ເລີຍວ່າຄົນລາວຫຼາຍໆຄົນກະຮັກ ແລ້ວກະຜູກພັນກັບຄົນໄທ ແລະ ຜູກພັນກັບປະເທດໄທນີ້ບໍ່ໜ້ອຍເລີຍເນາະ ພີ່ນ້ອງເນາະ. ເຊິ່ງສາວຕຸກເອງກະເປັນໜຶ່ງໃນນັ້ນເນາະ ພີ່ນ້ອງເນາະ. ສາວຕຸກເອງນະຮັກປະເທດໄທ ແລ້ວກະຫວັງດີກັບຄົນໄທຢູ່ສະເໝີເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງ ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເນາະ ພີ່ນ້ອງເນາະ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.